ມາຕໍ່ທີ່ຂໍ້ສອງ 哪裡 ດີແນວໃດເດ? ສຳນວນນີ້ເປັນຄຳເວົ້າຖ່ອມໂຕທີ່ໃຊ້ຕອບເມື່ອໄດ້ຮັບຄຳຍອງຈາກຜູ້ອື່ນ. ຕົວຢ່າງ ຂໍ້ໜຶ່ງເນາະ A 你漢語說得真好 ເຈົ້າເວົ້າພາສາຈີນເວົ້າໄດ້ດີແທ້. B 哪裡 ດີແນວໃດເດ ຫຼືວ່າບ່ອນນາ. ມາທີ່ຂໍ້ສອງ ໃນວົງເລັບເນາະ A 你漢語說得太流利了 ເຈົ້າເວົ້າພາສາຈີນເວົ້າໄດ້ຫຼ່ຽນໄຫຼ. B 哪裡 哪裡 ບ່ອນນາ ບ່ອນນາ. ຂໍ້ທີສາມໃຫຍ່ 這麼 那麼 ປານນີ້ ຂະໜາດນີ້ ແລະ ປານນັ້ນ ຂະໜາດນັ້ນ. ຂໍ້ໜຶ່ງນ້ອຍເນາະ ຄຳຂະຫຍາຍຄຳນາມບອກສະເພາະ ແລະ ໃຊ້ເພື່ອບອກແທນບົດຂະຫຍາຍຕົວສຳແດງຂອງປະໂຫຍກ ແລະ ບາງຄັ້ງຈະສະແດງເຖິງຮູບແບບວິທີການ. ຕົວຢ່າງ ຂໍ້ໜຶ່ງໃນວົງເລັບເນາະ 這個雲應該這麼發 那麼發不對 ສຽງໂຕນີ້ຄວນອອກສຽງຂະໜາດນີ້ ອອກສຽງຂະໜາດນັ້ນບໍ່ຖືກ. ຂໍ້ສອງໃນວົງເລັບ 漢語應該這麼學 ພາສາຈີນຄວນຈະຮຽນແບບໃດ? ຂໍ້ສາມໃນວົງເລັບເນາະ 筷子應該這麼用 ໄມ້ຖູຄວນຈະໃຊ້ແບບໃດ? ສຳລັບຂໍ້ສອງກັບຂໍ້ສາມເນາະ ຖ້າຂ້າພະເຈົ້າແປຜິດ ຕ້ອງຂໍອະໄພເນາະ. ຄູອາຈານທີ່ມີຄວາມຮູ້ ສາມາດແນະນຳ ແລະ ບອກຂ້າພະເຈົ້າແດ່ເດີ ເພື່ອຊິໄດ້ປັບປຸງເນາະ ແກ້ໄຂຕົວເອງ ຂໍ້ຜິດພາດ. ຂໍ້ສອງ ຄຳຂະຫຍາຍຄຳນາມຊີ້ບອກສະເພາະທັງສອງຄຳທີ່ປາກົດໃນບົດນີ້ ໃຊ້ເພື່ອສະແດງລະດັບ ໂດຍໃຫ້ຄວາມໝາຍວ່າຕົວຕັ້ງໃນປະໂຫຍກມີສະພາບ ຫຼື ລັກສະນະທີ່ເວົ້າເຖິງເປັນສ່ວນຫຼາຍ. ໃນກໍລະນີນີ້ມັກໃຊ້ຮ່ວມກັບຄຳວ່າ 怎麼 ໃນນີ້ທຽບໄດ້ກັບຄຳວ່າເປັນຫຍັງ ເພື່ອຖາມເຖິງສາເຫດວ່າເປັນຫຍັງຕົວຕັ້ງໃນປະໂຫຍກຈຶ່ງມີສະພາບ ຫຼື ລັກສະນະທີ່ເວົ້າເຖິງນັ້ນເປັນສ່ວນຫຼາຍ. ຕຳແໜ່ງຂອງຄຳຂະຫຍາຍຄຳນາມຊີ້ສະເພາະທັງສອງປະໂຫຍກທີ່ມີຕົວສະແດງເປັນຄຳຄຸນນາມຄື 漢語怎麼這麼難 ພາສາຈີນເປັນຫຍັງຄືຍາກແທ້? 他的口語怎麼這麼好 ພາສາເວົ້າຂອງລາວເປັນຫຍັງຄືເວົ້າດີ? 這件毛衣怎麼那麼貴 ເສື້ອແລ່ນໂຕນີ້ເປັນຫຍັງຄືແພງຂະໜາດນັ້ນ?